ໃສ່ເຈຍ 2 ເນາະ ຕອນນີ້ເນາະ ເຈຍ 2 ບໍ່? ເບິ່ງແດ່ພີ່ນ້ອງ ເບິ່ງເອົານີ້ ປາໂທ້ ນີ້ຄືລົດໄທພີ່ນ້ອງ ເພິ່ນວ່າລົດຈີນເພິ່ນບໍ່ໃສ່ ເພິ່ນວ່າເຫັນຍາດເພິ່ນໃສ່ແລ້ວບໍ່ທົນພີ່ນ້ອງ ນີ້ ເບິ່ງເອົາພີ່ນ້ອງນີ້ ເບິ່ງເອົາເພິ່ນນີ້ ໂອ້ຍ ສຸດຍອດເລີຍວ່າຂອງໄທແນ່ນອນ ຕອນນີ້ຄົນລາວນິຍົມຂອງໄທແບບ 100% ເລີຍພີ່ນ້ອງເນາະ ແຕ່ຂອງຈີນນີ້ຊິກັອບປີ້ມາຕະຫຼອດໆ ຢາກເຮັດຄ້າຍໆວ່າຄືຂອງໄທພີ່ນ້ອງ ແຕ່ຄວາມຄຸນນະພາບບໍ່ທົນທານພີ່ນ້ອງເນາະ ໃຫ້ເບິ່ງເອົາພີ່ນ້ອງນີ້ ເບິ່ງຕິ ສອງຜານ ສາມຜານພຸ້ນ ເບິ່ງແດ່ພຸ້ນ ໂອ້ໂຫ ສຸດຍອດ ສຸດຍອດຂອງໄທ ເບິ່ງແດ່ພຸ້ນພີ່ນ້ອງ ປາໂທ້ ສອງລອບ ສາມ ສະບາຍດີ ພົບພໍ້ກັບບ່າວໄຊຄືເກົ່າເນາະ ດຽວບ່າວໄຊຊິມາຖາມນ້ອງເຂີຍບ່າວໄຊເນາະ ວ່າເພິ່ນໃຊ້ຍີ່ຫໍ້ລົດຫຍັງພີ່ນ້ອງ ເຫັນເພິ່ນໄຖນາ ປາໂທ້ ຄືມາແຮງແທ້ ເບິ່ງແດ່ພຸ້ນ ເບິ່ງແດ່ພຸ້ນພີ່ນ້ອງ ໂອ້ໂຫ ເພິ່ນເລັ່ງປຶ້ມໆ ຈວດໆໆ ບໍ່ມີຄາເນາະ ສະບາຍດີ ສະບາຍດີ ດຽວບ່າວໄຊຊິມາຖາມເນາະ ດຽວບ່າວໄຊຊິມາຖາມເຈົ້າເນາະ ເຈົ້າໃຊ້ລົດຍີ່ຫໍ້ໂຄໂບຕ້າຂອງໄທຫຼືຂອງຈີນນີ້? ຂອງໄທເນາະພີ່ນ້ອງ ນີ້ ອາທີ ອາທີບໍ່ນີ້? 90 90 ເນາະ ລຸ້ນເກົ່າບໍ່? ລຸ້ນພວມອອກໃໝ່ຫວ່າງປີ 2021 22 ນັ້ນແຫຼະພີ່ນ້ອງ 21 22 ບໍ່? ໃຊ້ດີບໍ່ນີ້? ໂດຍ ໃຊ້ດີ ທີ່ເຈົ້າຂັບໄຖນານີ້ ມັນແຮງບໍ່? ມັນບໍ່ ມັນກະແຮງ ໄຖດີ ໄຖມ່ວນເນາະ ໄຖດີໄຖມ່ວນເລີຍບໍ່ນີ້? ໂດຍ ໂດຍ ບໍ່ໄດ້ໃຊ້ຂອງຈີນບໍ່? ຂອງຈີນ ຂອງ ບໍ່ ຂອງຈີນບໍ່ຄ່ອຍໃຊ້ເນາະ ເປັນຫຍັງຄື ເພາະວ່າມັນໃຊ້ບໍ່ຄ່ອຍດີປານໃດຫັ້ນນະ ບໍ່ຄ່ອຍດີບໍ່? ຂອງໄທ ໂອ້ ໄທມັນໃຊ້ດີກວ່າຄັບພີ່ນ້ອງ ໂອ້ ນີ້ຄືປະຢັດນ້ຳມັນກໍປະຢັດບໍ່? ປະຢັດນ້ຳມັນດີໂຕນີ້ ແຮງກໍແຮງ ນີ້ແຮງກໍແຮງ ປະຢັດດີ ໂອ້ ນີ້ຄື ໃຊ້ດີ ໄຖມ່ວນພີ່ນ້ອງ ໄຖມ່ວນອີກ ໂດຍ ໂດຍ ກໍເປັນຫຍັງຄົນປະເທດລາວເຮົາຄືນິຍົມໃຊ້ຂອງໄທ? ເພາະວ່າຂອງໄທມັນດີກວ່າຂອງຈີນເນາະພີ່ນ້ອງ ໂອ້ ຂອງຈີນມັນບໍ່ມີໃຜນິຍົມປານໃດນະ ເຂົານິຍົມແຕ່ຂອງໄທ ຄືວ່າຂອງຈີນນີ້ກັອບປີ້ບໍ່? ຂອງຈີນມັນກໍເຄື່ອງມັນກໍບໍ່ຄ່ອຍດີ ໃຊ່ບໍ່ ຄືຂອງໄທ ໂອ້ ພີ່ນ້ອງເນາະ ຂອງໄທມັນໃຊ້ດີ ຄຸນນະພາບກໍມັນບໍ່ຄືຂອງຈີນເນາະ ຄຸນນະພາບມັນກໍດີຂອງໄທເນາະ ນີ້ເຈົ້າຊື້ຫົວນີ້ຈັກໝື່ນນີ້ ຊຸດນີ້ນີ້? ທັງໝົດຊຸດມັນກໍປະມານ 80,000 ປາຍ 80,000 ບາດ ໂດຍ ເປົາ ກໍເງິນກີບເດ້ ເປັນເງິນກີບກໍຄືຄູ່ມື້ນີ້ກໍ 20 30 ລ້ານພຸ້ນແຫຼະ ໂອ້ ປະມານ 30 ລ້ານພີ່ນ້ອງ ເທິງຊຸດໄດ້ເທິງຕີນ ຄົບຊຸດ ໄດ້ເທິງໄຖເທິງຫຍັງເນາະນີ້ເນາະ ນີ້ໄຖ ຖືວ່າໄຖນານີ້ໄດ້ຄົບຊຸດ ຫາງ ອີຫຍັງ ເຂົາຮຽກຫາງຫຍັງ ຊ້າງສະຫຍາມບໍ່ ໃດ ຫາງສະຫຍາມ ສະຫຍາມບໍ່? ສະຫຍາມ ອໍ ຄືຂອງແທ້ ນີ້ພີ່ນ້ອງ ນີ້ຄືວ່າໄດ້ທັງຊຸດນີ້ ຄືວ່າ 80,000 ບໍ່? 80,000 ປາຍ ປະມານ 30 ລ້ານເນາະ ອັນຄືຄູ່ມື້ນີ້ກໍປະມານ 80,000 ກໍ 40 50 ລ້ານພຸ້ນແຫຼະ ໂອ້ ຄືເງິນມັນເຟີ້ເນາະ ໂດຍ ເງິນມັນກໍຂຶ້ນຄູ່ມື້ນີ້ເນາະພີ່ນ້ອງ ປາໂທ້ ນີ້ຄືລົດ 50 ລ້ານພີ່ນ້ອງ ນີ້ຄື ເຂົາຮຽກວ່າລຸ້ນຫຍັງນີ້? ອາທີ ບໍ່ແມ່ນອາທີບໍ່? ອາທີ ອາທີ 90 ໂອ້ ພີ່ນ້ອງ ນີ້ຄືວ່າລຸ້ນແບບກາງໆແດ່ເນາະ ລຸ້ນເກົ່າແດ່ ລຸ້ນໂຕໃໝ່ເລີຍບໍ່ນີ້? ລຸ້ນອອກໃໝ່ເລີຍ ອອກໃໝ່ລ່າສຸດເດ້ພີ່ນ້ອງນີ້ ອາທີນີ້ ຄັນໃຫ້ເບິ່ງຈັ່ງໃດ ແຕ່ວ່າຂອງໄທນີ້ ໃຫ້ເບິ່ງຈັ່ງໃດ ຂອງໄທ ໃຫ້ເບິ່ງໂລໂກ້ເບິ່ງໃດ ແຕ່ວ່າຂອງໄທນີ້ ສົມມຸດວ່າເຈົ້າມາເບິ່ງດູ ຂ້ອຍກໍເບິ່ງບໍ່ເປັນເນາະ ນີ້ ໃຫ້ເບິ່ງໂລໂກ້ມັນຢູ່ໃສ ໂອ້ ນີ້ພີ່ນ້ອງນີ້ເນາະ ຢູ່ໃນນີ້ພີ່ນ້ອງ ແຕ່ມັນເປື່ອຍໝົດແລ້ວ ມັນເປື່ອຍເພິ່ນນີ້ ໃຫ້ເບິ່ງຢູ່ນີ້ ເພິ່ນວ່າ ໂລໂກ້ຄືທາງໜ້າຈັ່ງຊີ້ແມ່ນບໍ່? ທາງໜ້າກໍແມ່ນເດ້ໂລໂກ້ເນາະ ທາງໜ້າກໍແມ່ນ ໂອ້ ນີ້ ຄືວ່າຄັນນີ້ອອກມາຈັກປີແລ້ວ? ຈະຊື້ຈັກປີແລ້ວ? ອອກມາກໍປະມານ 4-5 ປີແລ້ວພີ່ນ້ອງ ຄັນນີ້ ເຄີຍໄດ້ສ້ອມບໍ່? ບໍ່ ຍັງບໍ່ເຄີຍໄດ້ສ້ອມ ບໍ່ເຄີຍໄດ້ແຕະຫຍັງ? ບໍ່ ປ່ຽນແຕ່ນ້ຳມັນເຄື່ອງ ນ້ຳມັນເຄື່ອງກໍປີລະເທື່ອ ໂອ້ ຄືໜ້ານານີ້ຄືປ່ຽນ ໜ້ານາແລ້ວກໍປ່ຽນ ໂອ້ ນອກນັ້ນບໍ່ເຄີຍແຕະ ນອກນັ້ນບໍ່ເຄີຍແຕະ ນັອດບໍ່ເຄີຍຫັນ ນັອດກໍ ມັນກໍບໍ່ຄ່ອຍໄດ້ຫັນເນາະພີ່ນ້ອງ ເພາະວ່າມັນບໍ່ເຄີຍຟັງຈັກເທື່ອເນາະ ໂດຍ ນີ້ແຫຼະຊີວິດນີ້ພີ່ນ້ອງ ຄົນລາວ ຊາວນາ ຄືວ່າໃຊ້ຂອງໄທນີ້ ຄືວ່າໝັ້ນໃຈສຸດໆເລີຍບໍ່? ໃຊ້ ໃຊ້ດີຂອງໄທ ຄັນແນະນຳຄົນອື່ນວ່າບໍ່ເຄີຍຊື້ນີ້ ໃຫ້ຊື້ຂອງໄທໄປເລີຍເນາະ ໂດຍ ຄັນຊື້ຂອງຈີນມານີ້ ຖືກຂອງບໍ່ດີນີ້ ຄືວ່າບໍ່ເກີນປີກໍພັງໄດ໋ ແມ່ນ ແມ່ນບໍ່? ເຈົ້າເຄີຍເຫັນບໍ່ ຄືລົດຈີນແຕ່ລະຄັນ ເຄີຍບໍ່? ເຫັນຢູ່ ເຂົາຊື້ມາກໍປະມານ ບໍ່ທົນພີ່ນ້ອງ ຂອງຈີນ ບໍ່ທົນເລີຍບໍ່? ໂອ້ ນີ້ ຂອງໄທເນາະ ນີ້ຈາກປາກຜູ້ໜຶ່ງເນາະ ທີ່ວ່າໃຊ້ຂອງໄທຄືອາທີ RT 90 ເນາະ. ໂດຍ ນີ້ຄືພີ່ນ້ອງເບິ່ງ ໃຫ້ເບິ່ງນີ້ RT 90 ນີ້ເນາະ ນີ້ທີ່ບໍ່ໃຊ້ໃຫ້ເບິ່ງນີ້ພີ່ນ້ອງ RT 590 ປ້າດ ຄືເພິ່ນວ່າໃໝ່ລ່າສຸດເພິ່ນວ່າເນາະ ບໍ່ໃຊ້ກໍບໍ່ຮູ້ເນາະ. ເບິ່ງຕິພີ່ນ້ອງ ໄຖນາຈວດໆໆໆເລີຍພີ່ນ້ອງເນາະ. ດຽວຊິໃຫ້ເພິ່ນໄຖນາໃຫ້ເບິ່ງເນາະ. ເອົ້າ ສະຕາດເບິ່ງດູ ດຽວຂ້ອຍຊິເບິ່ງເຈົ້າໄຖນານະ ວ່າມັນແຮງສ່ຳໃດ. ເບິ່ງພີ່ນ້ອງເບິ່ງເອົາເລີຍ ນີ້ຄືລົດ RT ໂຄໂບຕ້າ RT ຂອງຈາກປະເທດໄທ ພີ່ນ້ອງເບິ່ງເອົານີ້ ນີ້ ໃຊ້ສອງຜານສາມຜານພີ່ນ້ອງ ບໍ່ເຄີຍ ບໍ່ມີບັນຫາສຳລັບສ່ຳນີ້ເນາະພີ່ນ້ອງ ແບບຈວດໆໆ ບໍ່ມີຄາເນາະພີ່ນ້ອງເນາະ. ໃສ່ເຈຍສອງເນາະຕອນນີ້ເນາະ ເຈຍສອງບໍ່? ເບິ່ງແນ່ພີ່ນ້ອງເບິ່ງເອົານີ້ ປ້າດໂທ້ ນີ້ຄືລົດໄທພີ່ນ້ອງ ເພິ່ນວ່າລົດຈີນເພິ່ນບໍ່ໃຊ້ ເພິ່ນວ່າເຫັນຍາດເພິ່ນໃຊ້ແລ້ວບໍ່ທົນພີ່ນ້ອງ. ນີ້ເນາະ ນີ້ເບິ່ງເອົານີ້ ສາມລອບສີ່ລອບຈັ່ງຊິແລ້ວເດ້ນີ້. ເບິ່ງແນ່ພີ່ນ້ອງ ເບິ່ງເອົາພີ່ນ້ອງ ປ້າດໂທ້ ນີ້ຄືຊີວິດຂອງຄົນລາວເນາະ ເຊື່ອໝັ້ນຂອງໄທພີ່ນ້ອງເນາະ. ນີ້ ທີ່ບ່າວໄຊໄປຖ່າຍເຄສແລ້ວຂອງບ່າວນັອດເນາະ ເພິ່ນກໍວ່າໝັ້ນໃຈຂອງໄທເນາະ ປະຢັດນ້ຳມັນ ແທບຊິບໍ່ໄດ້ສ້ອມພີ່ນ້ອງ. ນີ້ພີ່ ສຽງນີ້ດັງປອກໆໆ ໂອ້ໂຫ ແໜ້ນ. ເບິ່ງເອົາພີ່ນ້ອງນີ້ ເບິ່ງເອົາເບິ່ງນີ້ ໂອ້ຍ ສຸດຍອດເລີຍວ່າຂອງໄທແນ່ນອນ. ຕອນນີ້ຄົນລາວນິຍົມຂອງໄທແບບ 100% ເລີຍພີ່ນ້ອງເນາະ ແຕ່ຂອງຈີນນີ້ຊິກັອບປີ້ມາຕະຫຼອດໆ ຢາກເຮັດຄ້າຍໆວ່າຄືຂອງໄທພີ່ນ້ອງ ແຕ່ຄວາມຄຸນນະພາບບໍ່ທົນທານພີ່ນ້ອງເນາະ. ໃຫ້ເບິ່ງເອົາພີ່ນ້ອງນີ້ ເບິ່ງຕິ ສອງຜານສາມຜານພຸ້ນ ເບິ່ງແນ່ພຸ້ນ ໂອ້ໂຫ ສຸດຍອດ ສຸດຍອດຂອງໄທ. ເບິ່ງແນ່ພຸ້ນພີ່ນ້ອງ ປ້າດໂທ້ ສອງລອບສາມລອບແລ້ວແຫຼະ. ນີ້ບ່າວໄຊກະຜູ້ໜຶ່ງແຫຼະວະເນາະ ທີ່ວ່າໂຄໂບຕ້າ RT ຈັ່ງຊີ້ RT ແຮງ 90 ນີ້ຖືວ່າສຸດຍອດແຫຼະພີ່ນ້ອງ. ເບິ່ງແນ່ພີ່ນ້ອງ ແລ້ວແຫຼະ ສອງລອບ ວ່າງຫັ້ນບ່າວໄຊຖ່າຍຍັງບັກໃຫຍ່ເນາະ ລອບທີສາມນີ້ແລ້ວເລີຍພີ່ນ້ອງ. ເບິ່ງແນ່ເດ້ ເບິ່ງແນ່ພຸ້ນ ອ້າໂທ້ ນີ້ເພິ່ນໄຖນາຮຸດເດີພີ່ນ້ອງເນາະ. ນີ້ຄືຊີວິດຂອງຄົນລາວ ຕາກແດດກະຕ້ອງຕາກແລ້ວ ເຖິງເວລາແຫຼະ. ເບິ່ງແນ່ພຸ້ນ ໂອ້ ສຸດຍອດ ສຸດຍອດ. ແລ້ວແລ້ວເດ້ພີ່ນ້ອງ ນີ້ແລ້ວແລ້ວເດ້ນີ້. ນີ້ເພິ່ນຊິລົງຫ້ອຍໃໝ່ແລ້ວພີ່ນ້ອງນີ້. ນີ້ໄຮ່ບໍ່ທັນໄຖເນາະ ປ້າດໂທ້. ແບບຈວດໆເລີຍພີ່ນ້ອງ ບໍ່ມີຂອງມີຄ່າພີ່ນ້ອງ ປ້າດໂທ້. ຂອງຖີ ຂອງດີ ຂອງດີ ຍົກໂປ້ໃຫ້ເລີຍເນາະ. ນີ້ຄື RT ແຮງ 90 ຈາກປະເທດໄທ ແຕ່ຈີນມາກັອບປີ້ ທຳໃຫ້ເໝືອນຂອງໄທ ແຕ່ສຸດທ້າຍຄົນລາວໄມ່ໄດ້ໂງ່ ຄວັກເງິນ 50 ລ້ານກີບ ຊື້ລົດໄຖນາ ມູນລະຄ່າ 80,000 ບາດ ພີ່ນ້ອງ. ເບິ່ງເອົາພີ່ນ້ອງນີ້ ປ້າດໂທ້ ເບິ່ງນີ້ພຸ້ນ ເພິ່ນເລັ່ງ ບໍ່ມີຂອງມີຄ່າອີ່ຫຼີ ໄປແບບສະບາຍໆ. ປ້າດ ສຸດຍອດ ສຸດຍອດ. ນີ້ຄືໂບຕ້າ RT ເນາະ. ບ່າວໄຊມັກສີໜຶ່ງນະ ມັນແຮງພີ່ນ້ອງ ລົດລຸ້ນນີ້ແຮງ ແຮງອີ່ຫຼີເດ້. ເບິ່ງແນ່ພຸ້ນ ແບບຈວດໆ ຈວດໆເລີຍ ບໍ່ມີຂອງມີຄ່າ. ໂອ້ ແນ່ນອນ ແນ່ນອນ ເປັນຕາມ່ວນເດ້ ເຂົາເຈົ້າໄຖນະ ແຕ່ບ່າວໄຊໄຖນີ້ຍັງເມື່ອຍ. ເອົາ ພີ່ນ້ອງ ບ່າວໄຊຈະຈົບຄລິບໄວ້ພຽງສ່ຳນີ້ເນາະ. ໃຜຊອບຄລິບນີ້ກໍກົດໄລກົດແຊ ເປັນກຳລັງໃຈໃຫ້ບ່າວໄຊແດ່ເດີ. ຕອນນີ້ບ່າວໄຊຢູ່ລາວແລ້ວພີ່ນ້ອງເນາະ ມາເຮັດໄຮ່ເຮັດນາປີແລກ ບໍ່ຮູ້ວ່າຊິເຮັດດີສ່ຳໃດເນາະ ໄຮ່ນາ. ດຽວຄລິບໜ້າຈັ່ງພໍ້ກັນໃໝ່ເນາະ. ຈົບຄລິບໄວ້ພຽງສ່ຳນີ້ ກາບຄຳວ່າສະບາຍດີ.